ເຊື່ອໃນສັກກະພາບຂອງລັດຖະບານອາເມລິກາ. ມີແຕ່ອາເມລິກາເທົ່ານັ້ນທີ່ລາວເພິ່ງໄດ້, ແມ້ແຕ່ຄົນຢູໂຣບເຂົາກໍຍັງເວົ້າ. ເຂົາຢາກໃຫ້ອາເມລິກາກັບຄືນມາເໝືອນເດີມ. ເບິດຢູໂຣບມັນກໍຕ້ອງເພິ່ງອາເມລິກາ, ແຕ່ຕອນນີ້ເຂົາຈະເພິ່ງເຂົາເອງ. ແຕ່ປະຊາຊົນ ແມ່ນແຫຼະ, ແຕ່ປະຊາຊົນຢູໂຣບຫັ້ນນະ ຊ້າຍກໍເປັນເຂົາ, ຂວາກໍເປັນເຂົາ, ເຂົາມາແບ່ງຢູໂຣບນານແລ້ວ. ຂ້າພະເຈົ້າກໍເຄີຍເວົ້າມາແລ້ວວ່າ ຣັດເຊຍເຂົ້າມາແຊກແຊງຢູໂຣບເປັນ 20-30 ປີມາແລ້ວ. ຊື້ຈ້າງອີຕາເລີເປນ, ເມືອເຊຍເລີເປນ, ເຂົາຊື້ຈ້າງເລີເປນກ່ອນ, ເຂົາຊື້ຈ້າງພັກໂຊຊຽລິດຂອງຝຣັ່ງເສດກ່ອນ. ທຳລາຍຢູໂຣບຕ້ອງທຳລາຍພວກນີ້. ເຂົາອ່ານຈິດຕະສາດຂອງຄົນຝຣັ່ງເສດໄດ້. ຄົນຝຣັ່ງເສດເປັນຄົນທີ່ວ່າ ໃນສະໄໝສົງຄາມດຽນບຽນຟູ, ດຽນບຽນຟູແຕກຍ້ອນຫຍັງ? ແຕກຍ້ອນຝຣັ່ງເສດ, ແຕກຍ້ອນເຢຍລະມັນ. ເຢຍລະມັນໄປຊ່ອຍໃຜ? ຊ່ອຍຄອມມິວນິດ. ເຢຍລະມັນທີ່ເສຍສົງຄາມຫັ້ນນະ ໄປເຂົ້າພວກຄອມມິວນິດ, ຝຣັ່ງເສດພວກເປັນຄອມມິວນິດກໍໄປຊ່ອຍຄອມມິວນິດ. ອັນນີ້ເລື່ອງຈິງ. ຂ້າພະເຈົ້າຖາມມາແລ້ວ. ມີລີຊອງມິລິແຕຝຣັ່ງເສດຢູ່ເມືອງລາວນະ, ຂ້າພະເຈົ້າຖາມມາເບິດແລ້ວ. ເປັນຫຍັງມີລີຊອງມິລິແຕຝຣັ່ງເສດຢູ່ໃນລາວ ຈັ່ງພ້ອມຫວຽດນາມ, ຈັ່ງພ້ອມຄອມມິວນິດ? ເສຍໃຈວ່າອາເມລິກາບໍ່ຊ່ວຍດຽນບຽນຟູວ່າຊັ້ນ. ອາເມລິກາໃຫ້ເງິນຕັ້ງຫຼາຍພັນລ້ານ ໃຫ້ໄປເຮັດສົງຄາມປົກປ້ອງດຽນບຽນຟູ. ໃນເມື່ອຝຣັ່ງເສດເອົາບໍ່ໄຫວແລ້ວ, ອາເມລິກາຈັ່ງເຂົ້າໄປຊ່ອຍຫວຽດນາມໃຕ້. ຝຣັ່ງເສດລະຄຽດ ເທົ່ານັ້ນຊື່ໆ ເລື່ອງຂອງມັນນະ. ເຂົາແຊກແຊງເພື່ອແບ່ງແຍກ. ເຈົ້າຕ້ອງເຂົ້າໃຈ, ເຂົາມາແບ່ງແຍກຄວາມຄິດຄົນໃນອາເມລິກາ, ແບ່ງແຍກແມ້ແຕ່ອົບພະຍົບນະ, ໜີຕາຍມານະ, ໜີຂ້າມນ້ຳຂອງ, ລອຍຂ້າມນ້ຳຂອງມາ, ກໍຍັງໃຫ້ເຂົາມາແບ່ງແຍກ. ບໍ່ມີຈຸດຢືນ, ບໍ່ຕ້ອງເວົ້າຜູ້ອື່ນ. ຄົນມານຳກັນນີ້ ຂ້າພະເຈົ້າຮູ້ຈັກສັນດານມັນເບິດ, ພີ່ນ້ອງເອີຍ. ເວົ້າຄວາມຈິງໂດຍບໍ່ໄດ້ເກງໃຈຜູ້ໃດ, ເວົ້າເຕັມປາກເຕັມຄຳ. ຕອນໜີຂ້າມນ້ຳຂອງມາວ່າໜີຄອມມິວນິດຢູ່ບໍ່ໄດ້, ເຂົາຊິຈັດການ. ມາຮອດເມືອງອາເມລິກາແລ້ວ ຄືນເມືອເລຍດາກຄອມມິວນິດ. ເຄື່ອມືຍ້ອງຍໍປໍປັ້ນພັກສະຫຼາດສ່ອງໃສ, ກັບຄືນເມືອຊິມາຢູ່ເມືອອາໄສ, ເມື່ອເຂົາດີແລ້ວ, ເຂົາຈະເລີນແລ້ວ. ເຫັນກັບຕາວ່າມັນບໍ່ໄດ້ແມ່ນ, ມັນບໍ່ໄດ້ຖືກ, ມັນກໍໄປເວົ້າ. ອັນນີ້ແຫຼະ ຄົນນະ ໃຫ້ຕ້ອງເຂົ້າໃຈ. ແຕ່ວ່າແນວໃດກໍຕາມ ນັ້ນແຫຼະ ຖືກຕ້ອງ ລຸງໂພ ຈອດ ບູດາແລນ ນັ້ນແຫຼະ. ໃນການາດາກໍມີຄົນໜຶ່ງ, ແຕ່ລັດຖະບານການາດາເຂົາຈັບ ໄປເອົາເງິນຈາກໂຊວຽດມາ ມາຂະຫຍາຍຢູ່ໃນການາດາ, ເຂົາຈັບຕິດຄຸກ. ຕັດສິດຫຼິ້ນການເມືອງ ເຫັນບໍ່ລະ? ການາດາເຂົາເຮັດເດ້, ແຕ່ຝຣັ່ງເສດບໍ່ໄດ້ເຮັດ, ຝຣັ່ງເສດບໍ່ໄດ້ຈັບ ເລື່ອງຂອງມັນນະ. ດຽວນີ້ມັນເປັນພິດເປັນໄພຢູ່ໃນເມືອງຝຣັ່ງເສດ, ມາກຣົງໄປບໍ່ໄດ້ຄູ່ມື້ນີ້ກໍຍ້ອນອັນນັ້ນແຫຼະ. ຂວາກໍວ່າປະທານາທິບໍດີວ່າຣັດເຊຍຖືກ, ຊ້າຍກໍວ່າປະທານາທິບໍດີຣັດເຊຍຖືກ. ອັນນີ້ຄືຝຣັ່ງ, ອັນນີ້ການເມືອງຄືຄົນຝຣັ່ງ. ຄົນຕາຍບໍ່ຫຼາບ. ເຫັນບໍ່ລະ? ຝຣັ່ງຕາຍບໍ່ຫຼາບ. ຂ້າພະເຈົ້າຢາກໄປດີເບດກັບຄົນຝຣັ່ງຢູ່ພຸ້ນແຫຼະ. ພວກຝຣັ່ງທີ່ໄປນິຍົມຣັດເຊຍ ຢາກໄປດີເບດກັບມັນ. ສ່ວນຫຼາຍແມ່ນອີນາຍຫຍັງ? ອີນາຍມາຣີຮີເມັນນີ້ນະ. ຂໍໂທດເດີພີ່ນ້ອງ, ເຂົາຮ້ອງວ່າມາຣີຮີເມັນ. ບໍ່ແມ່ນມາຣີເບີລະເປນ ໃນມາຣີຮີເມັນ. ເຫັນບໍ່ລະ? ມັນໄປເອົາເງິນຈາກໂຊວຽດພຸ້ນມາເຄື່ອນໄຫວນະ. ເອົາລະ ເວົ້າມານີ້ມັນນອກເລື່ອງໄປຮອດຝຣັ່ງຝຣິງໄປແລ້ວ. ມັນໃຈຂຶ້ນເວີຍ. ຮູ້ບໍ່ລຸງໂພ ຂ້າພະເຈົ້າບໍ່ເລືອກໄປເມືອງຝຣັ່ງ, ລຸງໂພຮູ້ບໍ່? ຂ້າພະເຈົ້ານີ້ພໍ່ລ້ຽງເປັນຝຣັ່ງນະ, ແຕ່ຂ້າພະເຈົ້າຍັງບໍ່ໄປຝຣັ່ງ ໃຫ້ຄິດເອົາ. ສຳພາດນີ້ເຂົາມານຳເອົາຮອດສອງເທື່ອ, ຂ້າພະເຈົ້າບໍ່ໄປ, ເພາະຂ້າພະເຈົ້າຮູ້ຈັກການເມືອງຝຣັ່ງດີ. ການາດາເປັນການເມືອງລິເບີໂຣ, ເປັນການເມືອງເສລີ. ບໍ່ໄດ້ຈຳກັດສິດຄົນ ແລະ ບໍ່ໄດ້ຂົ່ມຂູ່ຄົນ. ໃນການາດາບໍ່ຢ້ານເລື່ອງການເມືອງ, ເວົ້າການເມືອງເວົ້າໄປໂລດ, ບໍ່ຕ້ອງຢ້ານ. ຄົນຝຣັ່ງເສດຢ້ານເດ້. ຄັນເວົ້າເລື່ອງການເມືອງລາວ ໄປແຕະຕ້ອງລັດຖະບານລາວ, ເພິ່ນກໍເອົາກົດໝາຍມາເວົ້າແລ້ວ. ຝຣັ່ງເສດບໍ່ໃຫ້ຫຼິ້ນການເມືອງເດ້. ຝຣັ່ງເສດບໍ່ໃຫ້ເວົ້າການເມືອງເດ້. ຄົນຝຣັ່ງເສດເວົ້າເດ້ ຂ້າພະເຈົ້າຖາມແນວໃດ. ຂ້າພະເຈົ້າໄປເມືອງຝຣັ່ງເສດ ໄປປະຊຸມກັບນັກກົດໝາຍລາວທີ່ຮຽນມາຈາກຊອກບອນ ຮຽນມາຈາກຊອກບອນກໍມີ ຮຽນມາຈາກອັນນັ້ນ ເຂົາຮ້ອງວ່າກົດໝາຍ ໂຮງຮຽນກົດໝາຍລາວກໍມີ. ເອກົນເດີດຣົວນະ ຮຽນເມືອງລາວນະ 40 ຄົນ ຂ້າພະເຈົ້າໄປພົບ. ບໍ່ເປັນໝາ ໝາບໍ່ແດກພີ່ນ້ອງ ໝາບໍ່ແດກ. ເປັນຄຳເວົ້າໝາບໍ່ແດກເລີຍພີ່ນ້ອງ. ເຫັນບໍ່ລະ? ເປັນຫຍັງ? ເພາະບໍ່ຮູ້ຈັກປະເມີນຕົວເອງ, ບໍ່ຮູ້ຈັກວ່າຕົວເອງເປັນໃຜ. ເພິ່ນມາຢູ່ເມືອງຝຣັ່ງເສດ ເພິ່ນໄປຫຼິ້ນການເມືອງຝຣັ່ງເສດບໍ? ຂ້ອຍບໍ່ໄດ້ຫຼິ້ນການເມືອງຝຣັ່ງເສດ, ຂ້ອຍຕໍ່ຕ້ານເພື່ອບ້ານຂ້ອຍ. ຂ້ອຍເປັນຄົນລາວ origine. Mon pays d'origine, c'est le Laos, c'est ma patrie. ເຫັນບໍ່ລະ? ມັນຕ້ອງສູ້ເພື່ອປະເທດແຜ່ນດິນຂ້ອຍ ບ້ານແມ່ຂ້ອຍ. ອັນນັ້ນມັນສິດຊອບທຳຂອງຂ້ອຍ. ເຖິງຂ້ອຍຊິມາເປັນເອົາສັນຊາດ adoption ເຫັນບໍ່ລະ? La citoyenneté française ນະ ແມ່ນອັນນັ້ນ ແມ່ນລະ la citoyenneté française ອັນນັ້ນແມ່ນ adoption ໃດ໋ພີ່ນ້ອງ ເພື່ອຄວາມຢູ່ລອດໃດ໋. ແມ່ນບໍ່ທ່ານພົມມາ? ຖືກຕ້ອງ. ຂ້າພະເຈົ້າບໍ່ໄປກໍຍ້ອນອັນນັ້ນ ເມືອງຝຣັ່ງຫັ້ນນະ ສາເຫດແຫຼະນັ້ນ. ພໍ່ລ້ຽງຂອງຂ້າພະເຈົ້າຈົນຄຽດນະ ເປັນຫຍັງເຈົ້າບໍ່ໄປ? ພໍ່ລ້ຽງຂອງຂ້າພະເຈົ້າບໍ່ເປັນຄົນທຸກໃດ໋ ເປັນຄົນຮັ່ງໃດ໋ ເປັນເສດຖີໃດ໋. ເປັນພັນເອກໃດ໋ ດັອກເຕີພັນເອກໃດ໋ ດັອກເຕີໂຣເລໃດ໋ ເປັນຄົນຮັ່ງໃດ໋ພີ່ນ້ອງ. ແຕ່ຂ້າພະເຈົ້າບໍ່ອາໄສມໍລະດົກໃດ໋ ໂນ ບໍ່ຍອມ. ເຈົ້າຈະລ້ຽງຂ້ອຍກໍລ້ຽງ ເຈົ້າບໍ່ລ້ຽງກໍແລ້ວ. ນີ້ແຫຼະພີ່ນ້ອງ ຂ້າພະເຈົ້າບໍ່ຍອມໄປ. ຄວາມຈິງພີ່ນ້ອງ ອັນນີ້ນະ ເຮັດໜັງສືມາຫາຂ້າພະເຈົ້າຕອນຂ້າພະເຈົ້າຢູ່ສູນນາໂພ ຂ້າພະເຈົ້າບໍ່ໄປ ລາວເສຍໃຈ. ນີ້ ມາຮອດພະນັດເຂົາກໍມານຳເອົາອີກ ຂ້າພະເຈົ້າກໍບໍ່ໄປ. ນັ້ນແຫຼະ ຝຣັ່ງເສດ ຝຣັ່ງ USA ລັກຄົນທຸກເຜົ່າ. ອັນນັ້ນແມ່ນ ແມ່ນ ເລື່ອງມະນຸດສະທຳແມ່ນເບິດ, ແຕ່ເລື່ອງການເມືອງຂອງປະເທດຕົ້ນຕໍຂອງເຂົານະ ເຂົາສາມາດສູ້ໄດ້ ກໍເໝືອນດັ່ງຄົນອັນເຈເຣຍ ເໝືອນດັ່ງຄົນມາຣົກ ເໝືອນດັ່ງຄົນທຸກຊາດ ເຂົາຕໍ່ສູ້ເພື່ອຊາດເຂົາ, ເໝືອນດັ່ງຄົນທິເບດ ເໝືອນໃຜກໍຕໍ່ສູ້ເພື່ອປະເທດຕົນເອງໄດ້ ເພື່ອ ຖ້າວ່າມັນດີ. ຂ້າພະເຈົ້ານີ້ ຂ້າພະເຈົ້າຢູ່ການາດາ ເອກົນຮົ່ວນັ້ນແຫຼະ ໃຊ້ການບໍ່ໄດ້. ຢູ່ໃນນີ້ກໍມີນັກຮຽນກົດໝາຍລາວນັ້ນ ບໍ່ມີຫຍັງ ທຳທ່າເປັນຄົນທີ່ມີບົດບາດໃນສັງຄົມນັ້ນນີ້ ແຕ່ກໍບໍ່ໃຊ້ການບໍ່ໄດ້. ຂີ້ຢ້ານກະສຸດຢູ່ໃນຫັ້ນ ບໍ່ກ້າເວົ້າ ບໍ່ກ້າວ່າ. ຈະຮຽນມາເພື່ອຫຍັງ? ໃນເມື່ອມັນບໍ່ຖືກຕ້ອງຕາມນັ້ນ ເຈົ້າກໍຕ້ອງຕໍ່ສູ້ນະ. ບໍ່ໄດ້ເວົ້າເຖິງໃຜເດີ ຂໍໂທດເດີ. ຂ້າພະເຈົ້າບໍ່ໄດ້ຂີ້ຂ້າຕາຂາວເດ້ ບໍ່ໄດ້ຮຽນກົດໝາຍມາຫຍັງດອກ, ແຕ່ຂ້າພະເຈົ້າມາຮຽນຢູ່ໃນນີ້ ຮູ້ຈັກຢູ່ໃນນີ້. ຢູ່ເມືອງລາວເຂົາບໍ່ໄດ້ຮຽນຫຍັງດອກ, ໄດ້ແຕ່ພາສາເທົ່ານັ້ນແຫຼະຢູ່ໃນເມືອງລາວນັ້ນ. ແຕ່ວ່າຈິດສຳນຶກຂອງຄວາມເປັນຄົນນີ້ນະ ທີ່ຈະຕອບແຜ່ນດິນ ຕອບສະໜອງບ້ານເກີດເມືອງນອນນີ້ນະ ມັນຢູ່ໃນສະໝອງ ມັນຢູ່ໃນຈິດໃຈ ມັນຢູ່ໃນຈິດສຳນຶກ ມັນຢູ່ໃນໃຕ້ສຳນຶກຂອງຄວາມເປັນຄົນ. ໃນເມື່ອເຫັນຄົນສ່ວນໃຫຍ່ຢູ່ໃນປະເທດ ຖືກເຂົາຢຽບ ເຂົາຢຳ ເຂົາທຳລາຍຢູ່ ເຈົ້າຊິມານອນສະໜຸກສຸຂະເຫັນແກ່ໂຕຢູ່ນີ້ບໍ? ໂນ. ຂ້າພະເຈົ້າຂໍຢ່າງດຽວ ຂໍໃຫ້ໄດ້ຕໍ່ສູ້ເພື່ອຄົນອື່ນ, ຂໍໃຫ້ໄດ້ແບ່ງປັນຄວາມຄິດ ແລະ ປັນຍາທີ່ຂ້າພະເຈົ້າມີ. ຄົນເຮົານີ້ບໍ່ໄດ້ໝາຍວ່າເຈົ້າຮຽນຈົບມະຫາໄລເຈົ້າມີປັນຍາ. Non, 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 c'est pas ça, c'est pas vrai. ຄວາມຮູ້ຖ້ວມຫົວເອົາຕົວບໍ່ລອດກໍບໍ່ໄດ້ອຶດ, ບໍ່ໄດ້ອຶດ. ເປັນຄວາມຈິງພີ່ນ້ອງ. ອັນນີ້ນະ ສຳຄັນວ່າເຈົ້າມີຈິດໃຕ້ສຳນຶກບໍ່? ເຈົ້າເສຍສະຫຼະບໍ່? ເຈົ້າຊື່ສັດບໍ່? ເຈົ້າຈິງໃຈບໍ່? ໂຕນີ້ພີ້. ດັ່ງນັ້ນແຫຼະພີ່ນ້ອງ ຄວາມສຳຄັນໃນປັດຈຸບັນນີ້ ຜະເດັດການໃນລາວ ເປັນຫຍັງຄົນຝຣັ່ງເສດຈຶ່ງມັກລັດທິຜະເດັດການຄອມມິວນິດ? ມັນຍ້ອນການປູກຝັງ, ມັນຍ້ອນການໂຄສະນາຊວນເຊື່ອ, ມັນຍ້ອນປະໂຫຍດ. ຍ້ອນເງິນ ໄດ້ກິນເງິນງ່າຍ ໄດ້ກິນເງິນກຳມະບານ ໄດ້ກິນເງິນແຊງດີກາ ໄດ້ກິນເງິນຊ່ວຍເຫຼືອ ໄດ້ບຽງແນດ. ຣັດເຊຍມັນຮູ້ຈັກຈຸດອ່ອນຂອງເຈົ້າ ມັນກໍໂສດເງິນເຂົ້າມາ ໃຫ້ພັກການເມືອງນັ້ນເຄື່ອນໄຫວ ໂນ້ມນ້າວ ຊື້ຈ້າງນັກການເມືອງ ໂນ້ມນ້າວເຈົ້າ ວ່າຣັດເຊຍດີ ຣັດເຊຍຖືກ ໄປຍ້ອງຜະເດັດການພຸ້ນ. ເຈົ້າກໍເຫັນຕິ ຜະເດັດການມັນເຮັດຫຍັງກັບຄົນ? ມັນຍິງໃສ່ເຮືອນປະຊາຊົນ ມັນຖິ້ມລະເບີດໃສ່ປະຊາຊົນ. ມັນບໍ່ໄດ້ຕີທະຫານເດ້ ມັນຕີທະຫານບໍ່ຊະນະ ມັນຍິງເຮືອນປະຊາຊົນ ຍິງໄຟຟ້າໃຫ້ມັນດັບມັນມອດ ມັນເຮັດ. ຢູເຄຣນພັດບໍ່ເຮັດ. ຫ້ວຍ ຄັນຢູເຄຣນເຮັດເບິ່ງດູ ປ່ອຍລູກອັນໂດຣນໃສ່ອັນໂຮງໄຟຟ້າຣັດເຊຍເບິ່ງດູ ມັນຊິເປັນແນວໃດ? ດຽວນີ້ເຂົາກໍເລີ່ມເຮັດແລ້ວເດ້. ຕັ້ງແຕ່ກ່ອນບໍ່ໄດ້ເຮັດ ແຕ່ກ່ອນນະ ອາເມລິກາມັດມືໄວ້ ໄບເດັນກໍຫ້າມ ໄດ້ລູກປືນມາແລ້ວກໍຫ້າມ ໄດ້ລູກຈະຫຼວດມາແລ້ວກໍຫ້າມ ມີແຕ່ຫ້າມເບິດ ເອົາໃຫ້ຊື່ໆ. ມັນຈະເປັນຈັ່ງຊີ້ໄດ໋ພີ່ນ້ອງ ຍ້ອນຂໍ້ຫ້າມເດ້. ຣັດເຊຍບໍ່ມີຂໍ້ຫ້າມ ຜູ້ໜຶ່ງຖືກມັດມືໄວ້ພີ່ນ້ອງ. ປະຊາຊົນຝຣັ່ງສ່ວນຫຼາຍຮັກ ແລະ ນັບຖືປະຊາຊົນລາວດັ່ງຫັ້ນ ປະເທດຝຣັ່ງຈຶ່ງເຊັນສັນຍາພິເສດໃຫ້ພະເຈົ້າສີສະຫວ່າງວົງ ມີເຊັນຮັບເຊັນມອບນັ້ນຕັ້ງແຕ່ສາມເສົ້າ ໃຫ້ການຊ່ວຍເຫຼືອດ້ານການສຶກສາ ແລະ ສາທາລະນະສຸກ. ແມ່ນ ຍາລຸງໂພ ຝຣັ່ງເສດໃຫ້ຈິງ ອັນນີ້ນະ ແຕ່ວ່າລາວພັດໄປປີ້ນ ແລ້ວຝຣັ່ງເສດກໍໄປພ້ອມຫວຽດນາມ ໃຫ້ໂຮຈິມິນເຄື່ອນໄຫວ ເພື່ອຈະຕ້ານອາເມລິກາ. ຝຣັ່ງເສດບໍ່ພໍໃຈໃຫ້ອາເມລິກາ ຍາລຸງໂພ ລຸງຮູ້ດີ ເພາະວ່າຫຼານໃນຢູ່ເວດ ຕອນຢູ່ລາວນະ ຄົບເບິດນາຍພົນນາຍພັນ ນາຍພົນລາວຫຼານກໍເຫັນເບິດ ນາຍພົນລີ ນາຍພົນບຸນປອນ ນາຍພົນຫຼາຍໆນາຍພົນ ນາຍພົນໜູເພັດ ດາວເຮືອງ ຫຼານໄດ້ໄປກິນເຂົ້າເບິດ ໄປເຫັນເບິດ ເພາະວ່າພໍ່ລ້ຽງຂອງຫຼານນີ້ເປັນໝູ່ຂອງເພິ່ນ ຮູ້ຈັກເຂົາລົມກັນຫຍັງ ເວລາເຂົາລົມກັນນະ ຫຼານຮູ້ຈັກເບິດເດີລຸງ. ບໍ່ແມ່ນຢູ່ບໍ່ຢູ່ ຫຼານນີ້ບໍ່ຢູ່ ການຟັງຄົນນີ້ນະ ເພື່ອສຶກສາເດ້ລຸງ ສຶກສາແນວຄິດຂອງເຂົາ ສຶກສາວ່າເຂົາຄິດຫຍັງເວລານີ້ ສຶກສາວ່າເຂົາສົນໃຈນຳແກ້ໄຂບັນຫາບ້ານເມືອງບໍ່? ບໍ່. ນາຍພົນໃນເວລານັ້ນຄິດຫຍັງ? ສົນໃຈນຳອຳນາດບາດໃຫຍ່ ຄືວ່າອຳນາດນີ້ຖາວອນ ເອແຕັກແນນ ເຂົາລົມກັນໄດ໋. ນີ້ແຫຼະ ເອົ້າ ດັ່ງນັ້ນຝຣັ່ງເສດ ຫຼັງຈາກຝຣັ່ງເສດຖືກລາວແດງເສກຫົວໜີ 1975 ຝຣັ່ງເສດຖືກເສກຫົວໜີ ອາເມລິກາຍັງບໍ່ຖືກເສກຫົວໜີເດ້ ເວົ້າຄວາມຈິງເດີ ຍາລຸງໂພ. ມັນເສກຫົວໜີ 1975 ຫຼານຕ້ອງໄດ້ຊ່ວຍຝຣັ່ງເສດອອກໜີຈາກລາວເດ້ ຊ່ອຍບອກຝຣັ່ງເສດ ຍົກເລີກສະຖານທູດຝຣັ່ງເສດ ຫາກະກັບຄືນໄປເປີດສະຖານທູດ ບໍ່ແມ່ນປີ 1980 ປາຍນີ້ບໍ? ຕອນບັກໄກສອນມາຢ້ຽມຢາມຝຣັ່ງນີ້ບໍ? ໄປເປີດທູດຫັ້ນນະ ໄປສາບ ຟື້ນຟູຄວາມສຳຄັນຝຣັ່ງເສດລາວຫັ້ນນະ ເຫັນບໍ່ລະ? ຕອນດອກເຕີສີທຸຍໄປໄລ່ດ່າບັກໄກສອນຢູ່ເກດອກແຊນັ້ນ ແລ້ວເກດອກແຊຮຽກຮ້ອງໃຫ້ດອກເຕີສີທຸຍ ສຸວັນນະສີນີ້ອອກຈາກນັກຂ່າວໄປຫັ້ນນະ ຖ້າວ່າສີທຸຍນັ່ງຢູ່ຫັ້ນ ໄກສອນຊິບໍ່ເຂົ້າກອງປະຊຸມ ໄກສອນຊິບໍ່ເຂົ້າເກດອກແຊ ເພື່ອບໍ່ໃຫ້ມັນມີແອງຊິດັງດິບໂລມາຕິກ ກໍເລີຍຂໍໃຫ້ສີທຸຍນີ້ອອກ ເພາະສີທຸຍໃສ່ບັດນັກຂ່າວໄປ. ແຕ່ວ່າເຂົາຮູ້ແລ້ວວ່າດອກເຕີສີທຸຍນັ້ນຕ້ານໄກສອນ ດ່າໄກສອນ ກໍເລີຍໃຫ້ຖອນນັກຂ່າວອອກຄົນໜຶ່ງ. ນັກຂ່າວທີ່ເປັນສີທຸຍ ສຸວັນນະສີເຂົ້າໄປບໍ່ໄດ້ເດ້ ນັກຂ່າວນັ້ນນະ ເຂົ້າໄປໃນນາມນັກຂ່າວກໍບໍ່ໄດ້ ຢ້ານສີທຸຍ. ບັກໄກສອນຢ້ານດອກເຕີສີທຸຍ ພີ່ນ້ອງ ຄວາມຈິງໄປຖາມຄົນຝຣັ່ງເສດໂລດເດີ. ເປັນຫຍັງ? ບັກໄກສອນມັນຮຽນຈົບຫຍັງ? ມັດທະຍົມມັນກໍຍັງບໍ່ຈົບ ບັກໄກສອນ ມັນຮຽນມັດທະຍົມຕອນປາຍຊື່ໆ. ດອກເຕີສີທຸຍຮຽນຈົບຫຍັງ? ຈົບກົດໝາຍຈາກຊອກບອນ ຈົບກົດໝາຍການຄ້າ.